ເອົາ ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ຄລິບນີ້ໜຸ່ມແຊມພາພີ່ນ້ອງມາເບິ່ງ ເຂົາເຈົ້າເອົາຊາຍຂ້າມມາແຕ່ຟາກນ້ຳພຸ້ນ ມາໄວ້ເຮັດຫໍເຮັດເຮືອນເນາະ. ດຽວນີ້ ຕອນນີ້ກຳລັງເລັ່ງເອົາຫີນເອົາຊາຍຂ້າມນ້ຳມາແຕ່ຝັ່ງນັ້ນ ເພາະວ່າຕໍ່ຈາກນີ້ໄປຝົນກໍຈະລົງມາແລ້ວ ນ້ຳຈະນອງ ຈະບໍ່ມີຊາຍຈະເອົາແລ້ວ ເພາະວ່າເອົາຊາຍມາເກັບໄວ້ ໄວ້ຂາຍ ຂຶ້ນໄປໄວ້ບ້ານພຸ້ນ ແລ້ວກໍເອົາມາໄວ້ຂາຍ ໄວ້ຂາຍ ຄົນມາຊື້ກໍໄປຂາຍ. ດຽວນີ້ກຳລັງເລັ່ງ ພີ່ນ້ອງປະຊາຊົນແຄມຝັ່ງເຮືອງ ແຄມຝັ່ງຂອງ ກຳລັງເລັ່ງເອົາຊາຍຂຶ້ນຈາກນ້ຳໄປໄວ້ບ້ານພີ່ນ້ອງ. ກໍເລັ່ງຊຸມື້ ຊຸມື້ ມື້ລະເກົ້າຖ້ຽວ 10 ຖ້ຽວ ເລັ່ງເອົາຊາຍຂຶ້ນ ເພາະວ່າໜ້ານີ້ກໍຝົນກໍຊິລົງມາແລ້ວ ເປັນໜ້າຝົນແລ້ວ. ເດືອນ 6 ອອກມາໃໝ່ ແລ້ວກໍມີເລີ່ມຟ້າເລີ່ມຝົນອອກມາ ແລ້ວກໍນ້ຳກໍຈະຖ້ວມຊາຍ ແລ້ວບໍ່ມີຊາຍຈະໃຊ້ຈະຂາຍ ແລ້ວກໍທ່ຽວເລັ່ງເອົາຊາຍມາໄວ້ພີ່ນ້ອງ. ມາເບິ່ງກັນ ມາເບິ່ງກັນ ເຂົາເຈົ້າເອົາຊາຍຂ້າມມາແຕ່ຝັ່ງນັ້ນ ແຕ່ຝັ່ງນັ້ນພຸ້ນ. ນີ້ເຮືອ ເຂົາເຈົ້າໄປເອົາຊາຍຝັ່ງນັ້ນມາພີ່ນ້ອງ ລົດຕາງຂຶ້ນມາ. ນີ້ຫາດຊາຍ ຝ່າຍນີ້ບໍ່ມີຫາດຊາຍ ມີແຕ່ໝາກຫີນ. ແລ້ວພຸ້ນມີຫາດຊາຍເປັນຕາ ເອົາມາໄວ້ເຮັດເຮືອນ ແລ້ວກໍໄປທ່ຽວເລັ່ງເອົາ. ຕອນນີ້ ເພາະວ່າຊ່ວງນີ້ເປັນຊ່ວງໜ້າຝົນແລ້ວ ຄັນນ້ຳນອງຈະບໍ່ມີຊາຍ ທ່ຽວເລັ່ງເອົາຊາຍ ມື້ລະເກົ້າຖ້ຽວ 10 ຖ້ຽວ ເອົາຊາຍມາໄວ້. ເອົາມາເບິ່ງກັນພີ່ນ້ອງ. ນີ້ມາແລ້ວພີ່ນ້ອງ ເຂົາໄປເອົາມາ ກໍບໍ່ດົນ ແປັບໜຶ່ງກໍມາແລ້ວ. ຫົວເຮືອວ່າຍມາແລ້ວ ລ່ອງມາແຕ່ພຸ້ນແລ້ວ. ມີລົດນ້ອຍຄັນໜຶ່ງມາຂົນໄປ. ລຸງແຊມກໍມາໃຫ້ເບິ່ງຄັນໜຶ່ງແລ້ວ ແຕ່ໄດ້ຫຼາຍເດືອນພີ່ນ້ອງ. ຕອນນັ້ນຕອນເດືອນ 1 ເດືອນ 2 ດຽວນີ້ເດືອນ 6 ແລ້ວ. ກຳລັງເຂົາເລັ່ງເຮືອ ເອົາເຮືອເລັ່ງມາ ນີ້ເຂົ້າມານີ້ແລ້ວກໍເອົາຂຶ້ນລົດ. ເອົາຊາຍໃສ່ເຮືອມາ ຈ້າງຄົນເອົາຂຶ້ນເຮືອ. ນີ້ເຂົາກະໃສ່ເຮືອມາແລ້ວເດ້ ລ່ອງມາ ລົດຂົນບໍ່ມາຮອດເທື່ອ. ເອົາເນື້ອໆພຸ້ນແຫຼະພີ່ນ້ອງ. ຮອດໃກ້ແລ້ວ. ນ້ຳກໍຍັງແຮງ ແຮງຢູ່. ໄປເອົາຊາຍກໍແປັບໜຶ່ງກໍມາຮອດແລ້ວ ຄືໄວແທ້ວະ. ບໍ່ຂຶ້ນມາເທື່ອ. ຂຶ້ນມານີ້ແຫຼະ. ຂົນຊາຍໄດ້ສ່ຳນີ້ແຫຼະ. ຊາຍງາມໆ ຊາຍກໍໄດ້. ຈະມີລົດນ້ອຍຄັນນີ້ມາໃສ່ເອົາ ຂົນໄປໄວ້ບ້ານ. ມີຄົນເອົາມາຂາຍສົ່ງຕໍ່. ກຳລັງເລັ່ງທຸກມື້ ທຸກມື້ເລັ່ງເອົາຫີນ ເອົາຊາຍຂຶ້ນໄປໄວ້ບ້ານກ່ອນຝົນ ກ່ອນນ້ຳຈະຫຼາກຈະນອງ. ລົດຄັນນີ້ກໍສູ້ແທ້ສູ້ວ່າແຫຼະ ໝົດມື້ເບິດມື້. ແຮງໄດ໋ ລົດນ້ອຍຄັນນີ້ນະ ຕ່າງຈົນຊວດ ກໍຍັງຂຶ້ນໄວຢູ່. ອັນຕັກຂຶ້ນແລ້ວມັນ ກິນເຂົ້າຊອຍນີ້ລຸງ. ໂອ້ ອັນນີ້ເອົາກ່ອນຊອຍເນາະ ຕົວນີ້ເນາະ ຕອນເຊົ້າ ບໍ່ໄດ້ກິນເຂົ້າຊອຍເທື່ອ. ຂົນໄປບ້ານ ໄປບ້ານເຈົ້າຫັ້ນກ່ອນໜຶ່ງ. ເອີ ໄປໄວ້ເດີ່ນຍົນ. ອໍ ໄວ້ເດີ່ນຍົນນີ້ ເຮືອນເຈົ້າຢູ່ບ່ອນເດີ່ນຍົນນີ້? ບໍ່ ເຮືອນກໍຢູ່ ໄປຝາກໄວ້ນີ້ກ່ອນ. ເອີ ອໍ ມາໄວ້ລັດນີ້ຊິ. ເອີ ໝາກຫີນນະ ເຂົາບໍ່ຄ່ອຍເອົາແລ້ວ ໝາກຫີນທາງພາເນາະ. ເອີ ເພິ່ນບໍ່ໃຫ້ເອົາແລ້ວນີ້ນະ. ເອົາແຕ່ໝາກຫີນຄົບເນາະ. ເອີ ອັນເຮັດເຮືອນວ່າເອົາຄືກັນ. ເອົາຄືກັນນີ້ ແຕ່ບໍ່ໃຫ້ເອົານີ້. ນີ້ເພິ່ນບໍ່ໃຫ້ເອົານີ້. ເປັນບ່ອນທ່ອງທ່ຽວ ເປັນບ່ອນຫຼິ້ນເນາະ. ເອີ ເປັນບ່ອນຫຼິ້ນບ່ອນ. ຈັກໜ້ອຍນີ້ນ້ຳໜອງກໍເອົາໄວ້ລະຊາຍເນາະ. ເອີ ເດືອນ 8 ແລ້ວກໍເອົາບໍ່ໄດ້ແລ້ວ ເດືອນ 7 ເດືອນ 8 ແລ້ວ 8 ລາວ. ໂອ້ ເອົາຮອດ 6 ເດືອນ 7 ເອົາໄດ້ຢູ່ນີ້. ບໍ່ ເດືອນ 6 ບໍ່ໄດ້ແລ້ວ ເດືອນ 6 ຝົນນະ. ເອີ ໂອ້ ນ້ຳຖ້ວມໝົດແລ້ວເນາະ. ເອີ ນ້ຳຖ້ວມໝົດແລ້ວ ຈະດູດເອົາຢ່າງດຽວ. ຄຸ້ມບໍ່ ແຕ່ລະປີເຈົ້າເອົາໄວ້ນະ? ຄຸ້ມປີບໍ່? ບາງປີກໍຄຸ້ມ ບາງປີກໍບໍ່ຄຸ້ມ. ໂອ້ ລົດເຮົາລົດນ້ອຍເດ້. ເອີ. ປີນີ້ຖ້າຊິຄຸ້ມຢູ່ປີນີ້ນະ. ປີນີ້ເອົາຫຼາຍໜຶ່ງ. ເອົາຫຼາຍແດ່ ມັນຄົນກໍບໍ່ສ້າງຫຼາຍແດ່ປີນີ້. ໂອ້ ເປັນປີຢູ່ ເປັນຈັ່ງໃດ ມັນກໍບໍ່ມີລາຄາ ເອີ ຈັ່ງໃດເນາະ. ເອີ ຜູ້ໃດກໍລໍເບິ່ງເງິນກ່ອນເນາະ ລໍເບິ່ງເງິນຂາຍມັນ ມັນບໍ່ມີລາຄາປານໃດປີນີ້ນະ ກໍຢຸດກ່ອນ ປີໜ້າພຸ້ນແຫຼະ ມີມັນໄດ້ລາຄາປີໜ້າພຸ້ນນະ. ເມືອງນ້ອຍ ມັນການຂະຫຍາຍໂຕມັນຊ້າ. ເອີ ເອົາໄປແລ້ວແກ່ນທ້າວນ້ອຍກວ່າອັນປາກຫຼາຍຢູ່ຕິ? ພົນລະເມືອງຫວາ? ເອີ ເອີ ນ້ອຍແທ້. ອໍ ຄືວ່າແຂວງໄຊຍະບູລີ ປາກຫຼາຍຫຼາຍກວ່າໝູ່. ໝູ່ບ້ານກໍຫຼາຍກວ່າໝູ່ 90 ປາຍກວ່າ ເອີ 90 ປາຍໝູ່ບ້ານ. ລົດເຈົ້າກໍແຮງດີຢູ່ເວີຍ ໃສ່ເຂົ້າໄດ້ກໍຂຶ້ນໄດ້ໝົດ. ອອກໄປນີ້ແຫຼະ ບໍ່ໄດ້ເດີນໄກເດ້. ກິນເຂົ້າກໍຕີເທື່ອຍັງ ເຂົາກັນວ່າທ່ຽງແລ້ວ ທ່ຽງແລ້ວ 6 ໂມງແລ້ວ. ມາຊ່ອຍມື້ໃດກໍໄດ້. ເອີ ແລ້ວກໍອັນນັ້ນນີ້ເປັນກໍໄກຢູ່ ຍັງບໍ່ມາ ມາຊ່ວຍເນາະ. ແມ່ນອາຊີບຄືເຮັດແປັບ ເອົາໄປກໍເຮັດໄປ ວ່າງແລ້ວກໍມາເຮັດ. ເຮົາເຮັດໄປເດີລຸງເນາະ ອາຊີບເຮົາເນາະ ເຮົາບໍ່ເຮັດຊ້ຳບໍ່ໄດ້ເນາະ. ເຮົາອີປະເລີຍຊ້ຳປະບໍ່ໄດ້ ເຮົາເຄີຍໄດ້ເຮັດແລ້ວ ໄດ້ໜ້ອຍກໍໄດ້ເຮັດ ໄດ້ຫຼາຍກໍໄດ້ເຮັດ. ອັນເວົ້າແລ້ວເປັນອັນເສີມ. ເອີ ຄືເຂົາເຈົ້າມາຊ່ອຍຊີ້ນະ ເປັນແບບວຽກເສີມຊື່ໆ. ເອີ ວຽກເຂົາເຈົ້າແລ້ວເຂົາກໍໄປ ວ່າງແລ້ວກໍມາ. ເຮົາກໍປະບໍ່ໄດ້ ເຮົາເຄີຍໄດ້ເຮັດແລ້ວ ເຮົາເຄີຍໄດ້ເຮັດແລ້ວກໍເຮັດໄປ ໄດ້ໜ້ອຍກໍເຮັດ ໄດ້ຫຼາຍກໍເຮັດ. ເອີ ເຮັດກັນຜູ້ດຽວກໍເຮັດໄປ. ເອີ ໄປອື່ນກໍກະເທີນໝົດແລ້ວນະ ກະຈາຍ ລະນ້ອຍໄດ້ຫຼາຍເຕີບບໍ່ເວີຍ ນ້ອຍນະ 2 ແມັດ 2 ແມັດກ່ອນພຸ້ນນະ. ສອງປາຍນີ້. ໂອ້ ຄຸ້ມແລ້ວຈ້ະລົດຄັນນີ້ນະ. ຄຸ້ມແລ້ວ ໂປດແປງຢູ່ເລີຍ ໜັກ ມັນໃສ່ເກີນໂຄຕາມັນ. ໃສ່ເຫຼືອແຮງມັນເນາະ. ໃສ່ເຫຼືອແຮງມັນ ຫຼາຍວ່າເອົາ. ຫຼາຍເປັນໃຫຍ່ເລີຍ ດ້ານນ້ອຍໆນະ ບໍ່ໄດ້ດອກ ຜູ້ໃດເຮັດກະເຈັງໄປເບິດນີ້ ວ່າມັນບໍ່ໄດ້. ເຂົາເສຍຄ່າຫັ້ນຄ່ານີ້ ຄ່າບູລະນະ ຄ່າຂຸດຄົ້ນ ແລະ ຄ່າຖະໜົນຫົນທາງ ຊາວບ້ານ ອັນໜຶ່ງນະ. ແລ້ວການກິນມັນໝູນໄປໝູນມາຫັ້ນ ມື້ໜຶ່ງບໍ່ເຫຼືອຮອດ 200,000. ຄັນເຊັ່ນເຂົາກໍຢືນຍົງຄົງໂຕ ບໍ່ແຕ່ລະຄົນບໍ່ໄດ້. ຜູ້ໃດໄປຊື້ລົດລາຄາມັນແພງມາເຮັດແລ້ວ ໄປເບິດບໍ່? ໝົດໂຕ ໄປຢູ່ຫັ້ນໝົດ. ອັນນີ້ກໍຈ້າງແຕ່ເຂົາເນາະ. ຄັນມີແຕ່ຈ້າງກັບມີແຕ່ຊື້ແລ້ວຖືວ່າໄປບໍ່ລອດເດ້. ມີແຕ່ໄປຊື້ນຳບໍລິສັດໃຫຍ່ໆ ເຂົາເສຍຖືກເນາະ ບໍລິສັດໃຫຍ່ນະ ມື້ໜຶ່ງນີ້ເຂົາເອົາສ່ຳເຮົາກັບເດືອນໜຶ່ງ ແລ້ວເຂົາກໍຂາຍຖືກ ເອົານັ້ນໄປສົ່ງເລີຍເທົ່າໃດ. ມາຊິມາຂຸດຄົ້ນຄືຂ້ອຍຊິ ໂອ້ ໄປບໍ່ລອດ. ເຂົາເອົາຫັ້ນໃສ່ຫັ້ນແລ້ວເອົາໄດ້ໜ້ອຍກໍຢ່າມັນ ເຂົາບໍ່ໄດ້ຂຸດຄົ້ນເນາະ. ບໍ່ໄດ້ຂຸດຄົ້ນແລ້ວໄປຊື້ເອົາ ສົມມຸດວ່າລົດໜຶ່ງ 200,000 300,000 ຊິ ເຂົາກໍໄປຂາຍ 400,000 ເຂົາກໍໄດ້ຖ້ຽວໜຶ່ງ ຖ້ຽວໜຶ່ງເຂົາກໍໄດ້ 200,000 300,000 ສອງຖ້ຽວເຂົາກໍໄດ້ຢູ່ 400,000 ເນາະ ມື້ໜຶ່ງ ຄັນສາມຖ້ຽວນີ້ເຂົາກໍໄດ້ 600,000 600,000. ບັດນີ້ເຈົ້າມາສະເລ່ຍແລ້ວ ມື້ໜຶ່ງມັນຈະບໍ່ໄດ້ຢູ່ສາມຖ້ຽວ ເຈົ້າຊື້ໄປສົ່ງກໍໄດ້. ຄັນມັນໄດ້ມື້ສາມຖ້ຽວ ໂອ້ ລວຍເບິດຄົນເນາະ. ນ້ອງໄປແລ້ວ ແຮງແທ້ໆ ພຸ້ນນະ. ລາວກໍມາລົມເລື່ອງລາວໃຫ້ຟັງພີ່ນ້ອງ ມັນກະເຮັດໄປກະບໍ່ເຫຼືອຫຍັງຫຼາຍ ເພາະວ່າຄ່າບູລະນະ ຄ່າເກັບຫັ້ນເກັບນີ້ກະຫຼາຍລາວວ່າ ບໍ່ເຫຼືອຫຍັງ ບໍ່ເຮັດກະສ່ຳບໍ່ໄດ້ ມັນຢູ່ນຳເຮົາແລ້ວຕ້ອງໄດ້ເຮັດ ເຫຼືອໜ້ອຍກະໄດ້ເຮັດ ເຫຼືອຫຼາຍກະໄດ້ເຮັດ ເພາະວ່າໄດ້ເຮັດມາແລ້ວ ປະໄປກະປະບໍ່ໄດ້ແລ້ວ ເຄີຍໄດ້ເຮັດ ບໍ່ມີແນວຊິເຮັດແລ້ວ. ເອົາ ເພິ່ນໄປແລ້ວ ກິນເຂົ້າສວຍແລ້ວພີ່ນ້ອງ ໜຸ່ມແຊມກະຊິໄປກິນເຂົ້າສວຍກ່ອນ. ເອົາ ຄລິບນີ້ໜຸ່ມແຊມກະຊິຂໍຈົບຄລິບສ່ຳນີ້ກ່ອນເນາະພີ່ນ້ອງເນາະ ເພາະວ່າເຂົາເຈົ້າກະໄປກິນເຂົ້າສວຍແລ້ວ ແຊມກະກິນເຂົ້າສວຍກ່ອນ ສວຍແລ້ວ ມາເບິ່ງເຂົາເອົາຫີນເອົາຊາຍຢູ່ທ່າ ນີ້ທ່ານ້ຳ ທ່າພຸ້ນ. ເອົາ ຄລິບນີ້ກໍຈົບຄລິບແຕ່ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ ພໍ້ກັນຄລິບໃໝ່ ຄລິບຕໍ່ໆໄປ. ເອົາ ຄລິບນີ້ ສະບາຍດີ.